ສະບາຍດີທຸກທ່ານ, ມື້ນີ້ຂ້າພະເຈົ້າຊິພາທຸກທ່ານມາທ່ຽວແຂວງບໍລິຄຳໄຊເນາະ ແລະກະຊິພາເບິ່ງແມ່ນ້ຳຂອງຢູ່ທີ່ເມືອງປາກຊັນ. ເອົາ ຕອນນີ້ເຮົາກໍມາຮອດທ່າພະບາດໂພນຊັນແລ້ວເນາະ. ມື້ນີ້ຮູ້ສຶກວ່າອາກາດປອດໂປ່ງຫຼາຍເນາະ ຈາກທີ່ວ່າມີຟ້າຄຶ້ມໆໃນມື້ວານນີ້. ຢູ່ເຂດນີ້ປະຊາຊົນແມ່ນເອົາປາມາຂາຍເນາະ ເພາະວ່າຫາໄດ້ຈາກແມ່ນ້ຳຂອງ. ເອົາ ເຮົາຈະແວ່ພັກຜ່ອນ ກິນນ້ຳກິນໃນຢູ່ທີ່ປ້ຳແຫ່ງນີ້ກ່ອນເນາະ ແລ້ວເຮົາຈະເດີນທາງຕໍ່. ປ້ຳແຫ່ງນີ້ກໍແມ່ນຢູ່ທີ່ຂອບເຂດຂອງເທດສະບານເມືອງປາກຊັນນະເນາະ. ເອົາ ຕອນນີ້ເຮົາກໍມຸ່ງໜ້າເຂົ້າທີ່ເມືອງປາກຊັນເນາະ. ເມືອງປາກຊັນກໍເປັນອີກເມືອງໜຶ່ງທີ່ວ່າ ຖ້າເຮົາມາທາງ 13 ໃຕ້ ເຮົາກໍຈະຜ່ານຕົວເມືອງປາກຊັນເນາະ ເຊິ່ງເປັນເມືອງໜຶ່ງທີ່ຕິດກ່ຽວກັບຖະໜົນ 13 ໃຕ້ ແລະ ກໍເປັນເມືອງທີ່ເລິກເຂົ້າໄປທາງໃນແຄມຂອງເນາະ. ເຮົາເບິ່ງຢູ່ຈັ່ງຊີ້ ເຮົາສັງເກດເບິ່ງຄືວ່າມີບ້ານມີເຮືອນໜ້ອຍເນາະ ແຕ່ວ່າທີ່ຈິງແລ້ວຈະກວ້າງອອກໄປເນາະ ບໍ່ວ່າຈະຢູ່ແຄມຂອງກໍດີ ບໍ່ວ່າຈະຢູ່ອີກຟາກຝັ່ງໜຶ່ງກໍດີ ກໍມີບ້ານມີເຮືອນຫຼາຍເນາະ. ເມືອງປາກຊັນເປັນເມືອງເອກຂອງແຂວງບໍລິຄຳໄຊ ເຊິ່ງມີທີ່ຕັ້ງຈາກນະຄອນຫຼວງວຽງຈັນປະມານເກືອບ 200 ກິໂລແມັດ ແລະ ກໍເປັນເມືອງໜຶ່ງທີ່ວ່າມີຊື່ລືນາມກ່ຽວກັບເລື່ອງກຸຫຼາບປາກຊັນນັ້ນເອງເນາະ ແລະ ກໍນ້ຳສອງສີ. ເອົາ ຢູ່ທີ່ເບື້ອງຊ້າຍມື ທ່ານໃດທີ່ຢາກໄປແຂວງຊຽງຂວາງກໍສາມາດມາຜ່ານເສັ້ນນີ້ໄດ້ເນາະ ເບື້ອງຊ້າຍມືນີ້ເນາະ ສາມາດຂຶ້ນໄປທາງພາກເໜືອຂອງລາວ ນັ້ນກໍຄືແຂວງຊຽງຂວາງ ແຂວງຫົວພັນ ເມືອງຊຳເໜືອເນາະ ສາມາດມາຜ່ານທາງນີ້. ນີ້ກໍແມ່ນເປັນຍ່ານເຂດເສດຖະກິດເນາະ, ຈະມີຕະຫຼາດ, ມີຮ້ານຄ້າ, ບໍລິສັດຫ້າງຮ້ານເນາະ. ດຽວໄປອີກໜ້ອຍໜຶ່ງ ເຮົາກໍຈະຂ້າມຂົວປາກຊັນເນາະ, ເຊິ່ງວ່າເປັນຂົວທີ່ມີແມ່ນ້ຳປາກຊັນມາບັນຈົບກັບແມ່ນ້ຳຂອງ ກໍໄດ້ເປັນນ້ຳສອງສີເນາະ. ນີ້ ອັນນີ້ແມ່ນຂົວປາກຊັນເນາະ. ຕອນນີ້ເຮົາກໍ ອັນນີ້ເນາະ. ເອົາ ຕອນນີ້ຂ້າພະເຈົ້າກຳລັງຈະມຸ່ງໜ້າໄປທາງແຄມຂອງ ເພື່ອວ່າຈະໄປເອົາວິວບັນຍາກາດຢູ່ທີ່ແຄມຂອງມາໃຫ້ທຸກທ່ານໄດ້ເບິ່ງ. ເຊິ່ງວ່າແຄມຂອງຢູ່ແຫ່ງນີ້ກະເປັນແຄມຂອງໜຶ່ງທີ່ວ່າສາມາດຫຼຽວເບິ່ງຊົມວິວ ແລ້ວກະຫຼຽວເບິ່ງຝັ່ງປະເທດເພື່ອນບ້ານເນາະ ນັ້ນກໍຄືປະເທດໄທ ອີກຈັງຫວັດໜຶ່ງຂອງເພິ່ນເນາະ. ທຸກທ່ານ ມື້ນີ້ພາໄປທ່ຽວ ຈຸດປະສົງເປົ້າໝາຍເຮົາຊິໄປທາງພຸ້ນແຫຼະເນາະ ລົງທາງພາກໃຕ້ ແຂວງຈຳປາສັກເນາະ ຜ່ານຫຼາຍແຂວງດ້ວຍກັນເນາະ ບໍ່ວ່າຊິເປັນແຂວງບໍລິຄຳໄຊ ແຂວງຄຳມ່ວນ ແຂວງສາລະວັນ ສະຫວັນນະເຂດ ສາລະວັນ ແລ້ວກະແຂວງຈຳປາສັກເນາະ. ກະຄືຕອນນີ້ເຮົາກະເດີນທາງມາຮອດຈຸດນີ້ແລ້ວເນາະ ກະຄືສາລາແຄມຂອງປາກຊັນ ຢູ່ທີ່ແຫ່ງນີ້ແມ່ນແມ່ນ້ຳຂອງ ຢູ່ທີ່ເມືອງປາກຊັນເນາະ ຕົວເມືອງປາກຊັນນີ້ເນາະ ແຂວງບໍລິຄຳໄຊ. ຢູ່ທີ່ເຫັນຢູ່ຫັ້ນເນາະ ແມ່ນບຶງການເນາະ ບຶງການຂອງປະເທດໄທ. ຢູ່ທີ່ເມືອງປາກຊັນນີ້ກໍຂຶ້ນຊື່ເມືອງແຫ່ງກຸຫຼາບປາກຊັນເນາະ ຈະມີນ້ຳສອງສີ ແຕ່ວ່າຊ່ວງນີ້ເຫັນຢູ່ນີ້ ນ້ຳມັນຂ້ອນຂ້າງຈະຂຸ່ນໜ້ອຍໜຶ່ງນະ ມັນບໍ່ໃສຄືເກົ່າເນາະ. ແຕ່ກ່ອນມັນຈະມີນ້ຳ ລະຫວ່າງນ້ຳມາເຈີກັນ ມັນຈະມີສອງສີ ກໍຄືຈະເປັນສີຟ້າ ແລ້ວກໍເປັນສີຂຸ່ນໆນີ້ແຫຼະເນາະ ປະມານນີ້ແຫຼະ. ຊິເອົາວິວມາໃຫ້ເບິ່ງເນາະ. ໂອເຄ ອັນນີ້ບ່ອນແຄມຂອງ ຕອນກາງຄືນເຂົາເຈົ້າກໍມາປຸກເຕັນ ເອົາເຕັນມາກາງຂາຍເຄື່ອງຂາຍຂອງຢູ່ທີ່ສະຖານທີ່ແຫ່ງນີ້ແຫຼະເນາະ. ເພິ່ນກຳລັງເຮັດກ່ຽວກັບເລື່ອງຕາຝັ່ງກັນເຈື່ອນໃໝ່. ທີ່ເຫັນນີ້ແມ່ນບຶງການເດີ ກົງກັນຂ້າມກັບເມືອງປາກຊັນ ແຂວງບໍລິຄຳໄຊເນາະ. ໂຮງຮຽນປະຖົມຮຸ່ງອະລຸນ. ນີ້ໂຄງການເພິ່ນກຳລັງເຮັດເນາະ ເພິ່ນຍັງເຮັດຕໍ່ຢູ່. ເອົາ ຕອນນີ້ຂ້າພະເຈົ້າຊິພາທຸກທ່ານໄປຮັບຊົມແມ່ນ້ຳປາກກະດິງຕື່ມເນາະ ແຕ່ຊິແວ່ຊື້ເຂົ້າໂພດສາລີ ຊື້ສົ້ມປາຢູ່ນີ້ກ່ອນໜ້ອຍໜຶ່ງ. ເອົາ ຢູ່ເຂດນີ້ກໍແມ່ນເປັນເຂດທີ່ວ່າຂາຍໝາກເຂົ້າໂພດ ຫຼືວ່າສາລີເນາະ ແລ້ວກໍມີຂາຍສົ້ມປາ. ຢູ່ທີ່ແຂວງບໍລິຄຳໄຊນະທຸກທ່ານ ໂດຍສະເພາະແມ່ນໃກ້ຊິຮອດຕົວເມືອງເນາະ ເປັນຈຸດເປັນຍ່ານ ບາງຍ່ານກໍຂາຍເປັນປະເພດປາ ປາແຫ້ງເນາະ ບາງບ່ອນກໍຂາຍປະເພດອ້ອຍ ບາງບ່ອນກໍຂາຍເປັນປະເພດແບບນີ້ແຫຼະ ຄືໝາກເຂົ້າໂພດສາລີ ສົ້ມປາ ຈັ່ງຊີ້ເນາະ. ມັນເປັນຈຸດເປັນຍ່ານ ເປັນຍ່ານຂອງເສດຖະກິດພື້ນບ້ານຂອງເຂົາເຈົ້າເນາະ. ຖືວ່າທ່ານມັກແບບໃດກໍສາມາດແວ່ຊື້ຕາມແຄມທາງໄດ້ສະບາຍເນາະ. ສິ່ງສຳຄັນ ສົດເດີທຸກທ່ານ. ຕອນນີ້ຂ້າພະເຈົ້າກໍມາຮອດທີ່ເມືອງປາກກະດິງເປັນທີ່ຮຽບຮ້ອຍແລ້ວເນາະ. ທ່ານໃດໄກໄປໄກມາກໍສາມາດມາແວ່ກິນເຂົ້າກິນນ້ຳໄດ້ ເພາະວ່າຢູ່ທີ່ເຂດແຫ່ງນີ້ເພິ່ນມີບໍລິການອາຫານຫຼາຍເມນູໃຫ້ທ່ານໄດ້ສຳຜັດເນາະ. ບໍ່ວ່າຈະເປັນປາ ບໍ່ວ່າຈະເປັນຫຍັງແຫຼະເນາະ ຫຼາຍຢ່າງສຳມະປິ ທ່ານສາມາດມາລອງຊີມເບິ່ງໄດ້ເນາະ. ອັນນີ້ແມ່ນນ້ຳກະດິງເນາະ ໄປຈອດໃສ່ທີ່ນ້ຳຂອງ. ເອົາ ທຸກທ່ານ ຕອນນີ້ເຮົາກໍຮອດປາກກະດິງແລ້ວເນາະ. ເມືອງປາກກະດິງກໍເປັນເມືອງໜຶ່ງອີກຂອງແຂວງບໍລິຄຳໄຊເນາະ. ທີ່ທ່ານເຫັນຢູ່ນີ້ແມ່ນນ້ຳກະດິງ ແລ້ວກໍໄປຈອດໃສ່ນ້ຳຂອງ ໄປເຊື່ອມຕໍ່ໃສ່ນ້ຳຂອງ. ຊ່ວງນີ້ນ້ຳກໍບໍ່ໃສປານໃດເນາະ ນ້ຳຢາກຂຸ່ນໆໜ້ອຍໜຶ່ງ ແຕ່ວ່າວິວນີ້ຍັງຄົງແບບຍັງງາມຢູ່ຄືເກົ່າເນາະ. ໂຕນີ້ກໍເປັນອີກທາງແຍກເນາະ. ເອົາ ສຳລັບເສັ້ນທາງ 13 ໃຕ້ນີ້ກໍມີແຍກໂຄ້ງບ່ອນດຽວນີ້ເນາະ ກໍຄືໂຄ້ງປາກກະດິງນີ້ ທີ່ວ່າໂຄ້ງກວ່າໝູ່ເນາະ. ຖ້າວ່າປຽບທຽບໃສ່ທາງເໜືອຂອງປະເທດລາວແມ່ນຄົນລະເລື່ອງເນາະ. ຫຼັງຈາກທີ່ວ່າວິດໂຄ້ງນີ້ແລ້ວກໍແມ່ນ ຕໍ່ໄປກໍແມ່ນເສັ້ນທາງຊື່ໄປເລີຍຕະຫຼອດເນາະ. ປາເບິ່ງລົດຂົນໄມ້ເນາະ ອັນນີ້ໜ້າຈະເປັນໄມ້ວິກເນາະ ທີ່ວ່າຂົນໄປປ້ອນໂຮງງານຢູ່ທີ່ສະຫວັນນະເຂດເນາະ. ເອົາ ທຸກທ່ານ ສຳລັບຄລິບແລກໃນການເດີນທາງໄປທີ່ເຂດພາກໃຕ້ຂອງປະເທດລາວ ໂດຍທີ່ຄລິບແຂວງບໍລິຄຳໄຊເອົາມາໃຫ້ທຸກທ່ານໄດ້ເບິ່ງເນາະ. ຂອບອົກຂອບໃຈຫຼາຍໆທີ່ທ່ານໄດ້ຕິດຕາມຮັບຊົມເນາະ. ແລ້ວຂ້າພະເຈົ້າຈະເອົາແຕ່ລະແຂວງລະແຂວງມາໃຫ້ທຸກທ່ານໄດ້ເບິ່ງ ນັບຕັ້ງແຕ່ແຂວງບໍລິຄຳໄຊຈົນຮອດແຂວງຈຳປາສັກ ແລະກະເຂດເມືອງນ້ອຍເມືອງໃຫຍ່ຕ່າງໆ ມາໃຫ້ທຸກທ່ານໄດ້ຮັບຊົມ. ຫວັງວ່າທ່ານຄົງຈະເບີກບານມ່ວນຊື່ນນຳຂ້າພະເຈົ້າເນາະ. ອີກເທື່ອໜຶ່ງ ຂໍຂອບອົກຂອບໃຈຫຼາຍໆເນາະ ສຳລັບທຸກທ່ານທີ່ກົດ Subscribe ກົດໄລ ກົດແຊ. ເອົາ ແລ້ວເຮົາຈະມາພົບກັນຄລິບຕໍ່ໄປ ຄືແຂວງຄຳມ່ວນ. ສະບາຍດີ.